ສຳລັບແຮງງານລາວເຮົາຢູ່ປະເທດໄທເນາະ ໄປເຫຼັ້ມພາສປອດຢູ່ທີ່ປະເທດໄທກໍໄດ້ ແລ້ວກໍມາຍ້າຍວີຊາເອງຢູ່ໄທໄດ້ເນາະ. ສະບາຍດີ ສະຫວັດດີເນາະ ຍິນດີຕ້ອນຮັບສູ່ຊ່ອງພໍ່ບ້ານເນາະພີ່ນ້ອງ. ມື້ນີ້ກໍພາຊຸມຜູ້ສາວ ສາວໂບເນາະ ທີ່ມື້ນັ້ນທີ່ໄປປ່ຽນເຫຼັ້ມພາສປອດ ແລ້ວມື້ນີ້ມາຍ້າຍວີຊາຢູ່ທີ່ບິກຊີລາດພ້າວເນາະ ຫຼືອິມພີຣຽວລາດພ້າວ. ມື້ນີ້ກໍຊິໄດ້ພາເພິ່ນມາຍ້າຍວີຊາ ແລ້ວກໍຂອງຂ້ອຍກໍຊິລາຍງານໂຕນຳເນາະ ບໍ່ຮູ້ວ່າຊິເປັນແນວໃດມື້ນີ້. ດຽວແຕ່ເອກະສານນີ້ເຮົາຕ້ອງໄປຕຽມກ່ອນວ່າມັນມີຫຍັງເນາະປີນີ້. ເອົາ ພີ່ນ້ອງຕິດຕາມເບິ່ງນຳກັນເດີ ວ່າມັນຊິເປັນແນວໃດເນາະ. ໂອເຄພີ່ນ້ອງ ໄປຕິດຕາມເບິ່ງນຳກັນ. ຕມ ມັນຢູ່ຊັ້ນ 5 ເນາະ ໄປ ຕມ ຊັ້ນ 5. ໂອ້ ອອກມາຊັ້ນ 5 ອອກມາທາງໂຮງຈອດລົດເນາະ. ເຮົາກໍເດີນໄປ ຕມ ແຕ່ວ່າຍ້າຍວີຊາ 2 ປີຫຼັງນີ້ເຮົາຊິມາເອງໄດ້. ສ່ວນທີ່ຜູ້ໃດ 2 ປີແລກແມ່ນໄປຍ້າຍຢູ່ທີ່ຕຶກໄອທີສະແຄວຫຼັກ 4 ເດີພີ່ນ້ອງ. ຄັນ 2 ປີຫຼັງຈັ່ງວ່າຍ້າຍຢູ່ ຕມ ໝ່ອງໃດກໍໄດ້ເນາະ. ວ່າດຽວເຮົາມາເບິ່ງກັນວ່າມື້ນີ້ເອກະສານທີ່ເຮົາຕ້ອງຕຽມແມ່ນມີຫຍັງແດ່ທີ່ຊິຍ້າຍວີຊາສຳລັບແຮງງານພີ່ນ້ອງ MOU. ໂອເຄເນາະ. ເອກະສານທີ່ເຮົາຕຽມທີ່ເຮົາຊິມາຍ້າຍວີຊາ 2 ປີສຸດທ້າຍເນາະ ຄືກໍລະນີຂອງນ້ອງໂບນີ້ກໍຊິມີເນາະ ໜຶ່ງ ສຳເນົາບັດປະຊາຊົນນາຍຈ້າງ ແລ້ວກໍສຳເນົາທະບຽນບ້ານນາຍຈ້າງ. ສອງ ສຳເນົາພາສປອດເຫຼັ້ມເກົ່າເນາະ. ສາມ ສຳເນົາພາສປອດເຫຼັ້ມໃໝ່ທີ່ເຮົາໄດ້ຮັບມາຈາກສະຖານທູດແລ້ວເນາະ. ສີ່ ແມ່ນໃບຮັບຮອງທີ່ຢູ່ຈາກສະຖານທູດລາວເຮົາເນາະ. ຫຼັງຈາກທີ່ເຮົາໄດ້ຮັບພາສປອດເຫຼັ້ມໃໝ່ນັ້ນ ແມ່ນເຮົາຊິຂໍເອົາໃບຮັບຮອງຈາກສະຖານທູດເລີຍ ເພື່ອເຮົາຊິມາຍ້າຍວີຊາເນາະ. ອັນນີ້ກໍຄືຄວນຮູ້ໄວ້ເນາະພີ່ນ້ອງ ຖ້າທ່ານຜູ້ຊົມທ່ານໃດຢາກໄປເຮັດແບບນີ້ເນາະ. ແລະກະຫ້າ ສຳເນົາບັດແຮງງານເຮົາເນາະ ບັດ MOU ເຮົາ. ແລະກະອັນສຸດທ້າຍນີ້ກໍຄືໜັງສືຮັບຮອງການຍ້າຍຕາວີຊາຈາກ ຕມ ເນາະ ກໍຄື ຕມ ເພິ່ນຊິເອົາໃຫ້ອັນນີ້. ອັນນີ້ກໍຄືທັງເບິດມານີ້ກໍຄືເອກະສານທີ່ເຮົາຊິພ້ອມທີ່ໄປຍ້າຍວີຊາ 2 ປີຫຼັງເນາະ ຄືຂອງນ້ອງໂບເພິ່ນນີ້. ອອກມາແລ້ວເນາະ ພໍດີເຮົາບໍ່ໄດ້ຈອງຄິວເນາະ ຄັນຊິຍ້າຍວີຊາ ກໍເລີຍເພິ່ນໃຫ້ຈອງຄິວກ່ອນ ຕ້ອງຈອງຄິວອອນລາຍເນາະ ຍ້າຍວີຊາ 2 ປີສຸດທ້າຍຂອງສາວໂບ. ອັນນີ້ກໍສາວເບຍກໍມານຳມື້ນີ້. ສາວເບຍໃສ່ຜົມແດງຜົມທອງຄັກແທ້ມື້ນີ້ ມາແຕ່ງາມວົງວານພຸ້ນ. ຜິດຫວັງເນາະ ດຽວມື້ອື່ນມາໃໝ່ເພິ່ນວ່າ. ມື້ນີ້ກໍກັບເນາະ ເພາະວ່າຕ້ອງ ເຂົາເຈົ້າບອກວ່າຍ້າຍວີຊານີ້ກໍຕ້ອງແບບຈອງຄິວອອນລາຍເນາະ ຄືເຮົາບໍ່ໄດ້ຈອງ ຄືຂອງນ້ອງໂບນີ້ບໍ່ໄດ້ຈອງເລີຍ. ຂອງຂ້ອຍກໍລາຍງານໂຕຊື່ໆເນາະ ດຽວມື້ໜ້າເພິ່ນຊິໃຫ້ເພິ່ນມາຜູ້ດຽວເນາະ ດຽວຈອງຄິວອອນລາຍໃຫ້ເພິ່ນກ່ອນ. ຖ້າຊິຍ້າຍວີຊານີ້ຕ້ອງຈອງຄິວອອນລາຍເດີ ຫຼືວ່າລາຍງານໂຕ 90 ວັນ ກໍເພິ່ນກໍໃຫ້ຈອງຄິວອອນລາຍເນາະ. ເພາະວ່າປີກ່ອນນະ ຂ້ອຍໄປຍ້າຍບໍ່ໄດ້ຈອງຄິວອອນລາຍເນາະ ກໍເລີຍບໍ່ໄດ້ຖາມ. ປີນີ້ແມ່ນຈອງຄິວອອນລາຍເນາະ ຈອງຄິວອອນລາຍ ຊິເຮັດຫຍັງກໍຕ້ອງຈອງຄິວອອນລາຍກ່ອນມື້ໜຶ່ງເນາະ. ຖ້າບໍ່ສະນັ້ນເຮົາຊິເສຍເວລາຊື່ໆ ເພິ່ນບໍ່ໃຫ້ເນາະ. ຫຼັງຈາກທີ່ເຮົາໄປຍ້າຍ ໄປລາຍງານໂຕກັບມາແລ້ວເນາະ ກໍເລີຍມື້ຖັດມາໃຫ້ເພິ່ນໄປ ແລ້ວກໍໂທໄປຖາມເບິ່ງວ່າ ເພິ່ນຍ້າຍໄດ້ ເອກະສານທີ່ຄື ເອກະສານແມ່ນທີ່ຕຽມໄປກໍຄືເຮົາເວົ້າຫັ້ນແຫຼະເນາະ. ກໍຊິປະມານນີ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ຖ້າທ່ານຜູ້ຊົມທ່ານໃດມີບັນຫາແບບນີ້ ຫຼືວ່າປະສົບບັນຫາທີ່ພາສປອດຊຳລຸດ ຫຼືວ່າພາສປອດຫາຍ ພາສປອດເບິດອາຍຸ ພາສປອດເບິດໜ້າຈ້ຳນີ້ ແມ່ນເຮົາສາມາດໄປປ່ຽນເຫຼັ້ມໃໝ່ຢູ່ທີ່ສະຖານທູດລາວເຮົາໄດ້ເນາະ. ອັນນີ້ເຮົາກໍຊິມາສະຫຼຸບໃຫ້ຟັງເນາະ ເພາະເປັນຄວາມຮູ້ໃຫ້ທ່ານຜູ້ຊົມ ທີ່ວ່າຜູ້ໃດເຈີບັນຫາແບບນີ້ເນາະ ປ່ຽນເຫຼັ້ມພາສປອດມາແລ້ວ ກໍຢາກໄປຍ້າຍວີຊາເນາະ ສຳລັບບັດແຮງງານເນາະ. ແຕ່ຖ້າເປັນບັດທ່ອງທ່ຽວແມ່ນເຮົາໄດ້ເຫຼັ້ມຈາກສະຖານທູດແລ້ວ ແມ່ນເຮົາໄປທີ່ ຕມ ເນາະ ຕມ ຂາເຂົ້າຂາອອກລະຫວ່າງປະເທດເນາະພີ່ນ້ອງ ຫຼືວ່າຊິຈ້າງນາຍໜ້າໄປກໍໄດ້. ອັນນີ້ຕ້ອງສອບຖາມເພີ່ມເຕີມເນາະ. ໂຕນີ້ເຮົາກໍຍັງບໍ່ມີປະສົບການເລື່ອງນີ້ນະ ແຕ່ວ່າເຮົາໄດ້ຖາມໃນສະຖານທູດແລ້ວວ່າ ບັດທ່ອງທ່ຽວນີ້ສາມາດປ່ຽນໄດ້ ແລ້ວກໍໄປຍ້າຍຕາວີຊາໄດ້ເນາະ. ກໍຄືຊິປະມານນີ້ເນາະ ກໍຄືຂອງນ້ອງໂບເພິ່ນນີ້ກໍເຈີບັນຫາທີ່ແບບພາສປອດຊຳລຸດເນາະ ກໍເລີຍຕ້ອງມາຍ້າຍວີຊາຢູ່ທີ່ ຕມ ອິມພີຣຽວລາດພ້າວເນາະ. ກໍຄື 2 ປີຫຼັງນີ້ແມ່ນເຮົາຍ້າຍຢູ່ ຕມ ທີ່ແບບໝ່ອງເຮົາໄປລາຍງານຕົວປະຈຳຢູ່ເຂດທີ່ເຮົາຢູ່ເນາະ. ແລ້ວກະຖ້າເປັນ 2 ປີແລກເນາະ ຫຼັງຈາກຄືເຮົາຮັບບັດແຮງງານມາໃໝ່ໆເນາະ ຍັງບໍ່ທັນໄດ້ເບິດ 2 ປີເນາະ ແຕ່ວ່າພາສປອດເຮົາເກີດເບິດອາຍຸ ຫຼື ຊຳລຸດກ່ອນຈັ່ງຊີ້ ເຮົາກໍຕ້ອງໄດ້ໄປປ່ຽນເຫຼັ້ມພາສປອດໃໝ່ກ່ອນ ແລ້ວກໍຄ່ອຍໄປຍ້າຍວີຊາຢູ່ທີ່ຕຶກ IT Square ຫຼັກ 4 ເດີພີ່ນ້ອງ. ອັນນີ້ກໍຊິມາເລົ່າໃຫ້ຟັງເນາະ ເພາະວ່າມັນເກີດຈາກປະສົບການຂອງຂ້ອຍເອງ ເພາະວ່າການຍ້າຍວີຊາ 2 ປີແລກນີ້ແມ່ນມີຄົນໄທໄປນຳເນາະ ຕ້ອງໃຫ້ເຈົ້ານາຍເຊັນມອບອຳນາດໃຫ້ຄົນໄທເຮັດນະ ອັນນີ້ 2 ປີແລກເນາະພີ່ນ້ອງ ເພາະວ່າມັນມີຕາສະຕິກເກີຕາວີຊາທີ່ເພິ່ນຕິດມາເນາະ ເພິ່ນກໍເລີຍຕ້ອງໃຫ້ມີຄົນໄທໄປເຮັດອັນນີ້. ແຕ່ວ່າຖ້າເປັນ 2 ປີຫຼັງນີ້ແມ່ນເຮົາໄປເຮັດເອງໄດ້ ຂໍແຄ່ຕຽມເອກະສານຄືເຮົາເວົ້ານີ້ແຫຼະ ກໍຄືໄປເຮັດເອງໄດ້ ຍ້າຍເອງໄດ້ ຢູ່ທີ່ ຕມ ໃສກໍໄດ້. ອັນນີ້ກໍຊິມາເວົ້າປະສົບການຄວາມຮູ້ໃຫ້ທຸກຄົນຟັງເນາະ ວ່າມັນເປັນແບບນີ້ ກໍເພາະວ່າຢາກໃຫ້ທຸກຄົນນີ້ໃຫ້ຄວາມສຳຄັນກັບພາສປອດ ບັດແຮງງານເຮົາເນາະ ເພາະວ່າມັນເປັນເອກະສານທີ່ສຳຄັນທີ່ສຸດສຳລັບຕົວເຮົາເນາະ ໄປໃສມາໃສ ຖ້າເຮົາບໍ່ມີນີ້ມັນກໍລຳບາກນະພີ່ນ້ອງ. ຕ້ອງໃຫ້ເບິ່ງ ໝັ່ນເບິ່ງດູໆເນາະ ວ່າພາສປອດເຮົາມັນໃກ້ຊິເບິດອາຍຸບໍ່. ກໍມີຫຼາຍໆຄົນເນາະ ຖາມເຂົ້າມາ ບໍ່ໄດ້ເບິ່ງພາສປອດຕົວເອງ ມັນເບິດອາຍຸກໍຍັງບໍ່ຮູ້ເນາະ. ຫຼາຍຄົນກໍແຊັດມາຖາມວ່າຕ້ອງໄປປ່ຽນຢູ່ໃສເນາະ. ສຳລັບການໄປປ່ຽນພາສປອດໃໝ່ນີ້ ປ່ຽນເຫຼັ້ມໃໝ່ເນາະ ແມ່ນເຮົາບໍ່ຢາກກັບບ້ານນີ້ ແມ່ນເຮົາສາມາດໄປປ່ຽນຢູ່ທີ່ສະຖານທູດລາວເນາະ. ເອກະສານກໍຄືເຂົ້າໄປເບິ່ງໃນຄລິບກ່ອນໆເນາະ ເພາະວ່າເຮົາເອົາລົງຫຼາຍຄລິບຢູ່ ເພື່ອບໍ່ຢາກເສຍເວລາໃນການເດີນທາງກັບບ້ານ. ບາງຄົນອາດຊິມີລູກບໍ່ຢູ່ພີ້ເດ້ ບາງຄົນກໍຕິດງານ ບາງຄົນກໍບໍ່ມີຄວາມຈຳເປັນອີ່ຫຼີ ບໍ່ຢາກເມືອເນາະ. ແມ່ນ ອັນນີ້ແມ່ນຊິບອກໃຫ້ເປັນຄວາມຮູ້ເລີຍເດີພີ່ນ້ອງ ວ່າເຮົາສາມາດເຮັດຢູ່ພີ້ໄດ້ເນາະ. ແມ່ນເຮົາສາມາດແລ່ນເອກະສານຢູ່ພີ້ໄດ້. ເອກະສານທີ່ເຮົາຊິໄປເຮັດກະຄືໃນຄລິບນັ້ນແຫຼະ ທີ່ເວົ້າ ທີ່ເຄີຍລົງໄປເນາະ ກະສາມາດເຮັດໄດ້ພີ່ນ້ອງ. ໂອເຄເນາະ ຖ້າທ່ານຜູ້ຊົມທ່ານໃດມີບັນຫາແນວໃດກະສາມາດສອບຖາມກັນເຂົ້າມາໄດ້ເນາະ ຄອມເມັນກັນລົງມາໃຕ້ຄລິບເນາະ. ອັນນີ້ກະບໍ່ໄດ້ແມ່ນຊິເປັນນາຍໜ້າຮັບເຮັດເດີພີ່ນ້ອງ ບໍ່ແມ່ນເປັນນາຍໜ້າຮັບເຮັດພາສປອດເນາະ ເພາະວ່າຂ້ອຍກະເຮັດງານ. ຫຼາຍຄົນກະແຊັດເຂົ້າມາຖາມວ່າ ພາໄປເຮັດໄດ້ບໍ່ອ້າຍ? ກະມັນພາໄປບໍ່ໄດ້ ແຕ່ວ່າໃຫ້ແນະນຳເລື່ອງການທີ່ຈະຈ້າງນາຍໜ້າ ຫຼືແນວໃດກະ ເຮົາກໍບໍ່ໝັ້ນໃຈປານໃດເນາະ ເຮົາກໍບໍ່ຮູ້ວ່ານາຍໜ້າບໍລິສັດໃດດີເນາະ. ແຕ່ວ່າເລື່ອງການຈ້າງນາຍໜ້າ ຊຸມເຈົ້າກໍຄົງຊິຮູ້ດີເນາະວ່າ ນາຍໜ້າບໍລິສັດໃດ ດຽວນີ້ມີຫຼາຍໆບໍລິສັດນາຍໜ້າເນາະພີ່ນ້ອງ. ຄັນໃຜບໍ່ຢາກໄປເອງ ແຕ່ວ່າທາງທີ່ດີ ຄັນຢາກຮູ້ກໍຄືໄປເອງກະຊິດີເນາະ ເພາະວ່າມັນຊິໄດ້ລາຄາຖືກກວ່າເຄິ່ງ ຖືກກວ່າເຄິ່ງກັບເຮົາຈ້າງນາຍໜ້າເນາະ. ເວົ້າໃຫ້ໄດ້ສ່ຳນີ້ ຖືກກວ່າເຄິ່ງເນາະພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເນາະ ໄວ້ເຈີກັນຄລິບໜ້າເດີພີ່ນ້ອງ. ຖ້າຄລິບນີ້ເປັນປະໂຫຍດກໍຝາກແຊຕໍ່ໆໄປໃຫ້ຄົນທີ່ຍັງບໍ່ຮູ້ເນາະວ່າ ປ່ຽນເຫຼັ້ມທີ່ປະເທດໄທ ປ່ຽນເຫຼັ້ມພາສປອດຢູ່ທີ່ປະເທດໄທກໍໄດ້ ແລ້ວກໍມາຍ້າຍວີຊາເອງຢູ່ໄທໄດ້ເນາະ ສຳລັບແຮງງານລາວເຮົາຢູ່ປະເທດໄທເນາະພີ່ນ້ອງ. ໂອເຄເນາະ ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ເນາະ ເຈີກັນຄລິບໜ້າ. ສະບາຍດີ ສະຫວັດດີ ບາຍບາຍ.